大家好，欢迎大家来到干净快乐汉语平台。 ສະບາຍດີ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການ 干净快乐汉语. ມື້ນີ້ເຮົາມາຝຶກອ່ານ 15 ຄຳສັບພາສາຈີນ ກ່ຽວກັບສັນຍາຕ່າງໆທີ່ໃຊ້ໃນຊີວິດປະຈຳວັນ. ເຊິ່ງມີຄຳໃດນັ້ນ ເຮົາໄປຮຽນພ້ອມໆກັນເລີຍ. ຄຳສັບທີໜຶ່ງ 合同 合同 ສັນຍາ. ຄຳສັບທີສອງ 合同法 合同法 ກົດໝາຍສັນຍາ. ຄຳສັບທີສາມ 合同格式 合同格式 ແບບຟອມສັນຍາ. ຄຳສັບທີສີ່ 合同制 合同制 ລະບົບສັນຍາ. ຄຳສັບທີຫ້າ 合同范围 合同范围 ຂອບເຂດສັນຍາ. ຄຳສັບທີຫົກ 合同期限 合同期限 ໄລຍະເວລາສັນຍາ. ຄຳສັບທີເຈັດ 合同类型 合同类型 ປະເພດສັນຍາ. ຄຳສັບທີແປດ 普通合同 普通合同 ສັນຍາທົ່ວໄປ. ຄຳສັບທີເກົ້າ 预约合同 预约合同 ສັນຍານັດໝາຍ. ຄຳສັບທີ 10 委托合同 委托合同 ສັນຍາມອບໝາຍ. ຄຳສັບທີ 11 劳动合同 劳动合同 ສັນຍາແຮງງານ. ຄຳສັບທີ 12 口头合同 口头合同 ສັນຍາປາກເປົ່າ. ຄຳສັບທີ 13 书面合同 书面合同 ສັນຍາລາຍລັກອັກສອນ. ຄຳສັບທີ 14 租赁合同 租赁合同 ສັນຍາເຊົ່າ. ຄຳສັບທີ 15 购销合同 购销合同 ສັນຍາຊື້ຂາຍ.